ດຽວເຮົາຈະໄປຕໍ່ເນາະ ສູດຕົວຢ່າງເນາະ ຖ້າຫາກທຽນໂຕນີ້ ທຽນວອລຸ່ມໂຕນີ້ເນາະ ຫາກຍັງສີຂຽວເນາະ ເຮົາຈະເຂົ້າອໍເດີບາຍທັນທີເນາະ ຖ້າທຽນວອລຸ່ມໂຕນີ້ເປັນສີແດງເນາະ ເຮົາຊິຂາຍທັນທີເນາະ ຄວາມສູງຄວາມຕ່ຳນີ້ບໍ່ກ່ຽວກັນເທື່ອເນາະທຸກຄົນເນາະ ຮອບນີ້ກໍຄື ຮອບນີ້ເປັນພື້ນຖານຂອງການນຳໃຊ້ວອລຸ່ມໂຕນີ້ເນາະ ອັນນີ້ຄືເທັກນິກວອລຸ່ມທີ່ວ່າຕອບໂຈດຫຼາຍເນາະ ອໍເດີນີ້ນຳເຂົ້າຢູ່ປະມານ 200 ເນາະ 210 ຫຼຽນເນາະທຸກຄົນເນາະ ຄ່ອນຂ້າງວ່າໝັ້ນໃຈເນາະ ໃນລະດັບໜຶ່ງເນາະທຸກຄົນເນາະ ມາເບິ່ງວ່າເທັກນິກວອລຸ່ມຂອງເຮົານີ້ຈະສາມາດທຳກຳໄລໄດ້ບໍ່ເນາະ ຫຼືວ່າຈະເສຍນັ້ນເອງເນາະທຸກຄົນເນາະ ເຮົາມາເບິ່ງກັນເນາະວ່າ ສັງເກດເນາະ ວອລຸ່ມເນາະ ທຽນວອລຸ່ມໂຕນີ້ສີຂຽວ ເຮົາຊິເຂົ້າອໍເດີບາຍເນາະ ອໍເດີບາຍກັບແທ່ງວອລຸ່ມໂຕນີ້ກໍຊິຕົງກັບອໍເດີໂຕນີ້ເລີຍນະທຸກຄົນເນາະ ວິນ 409 ຫຼຽນເນາະທຸກຄົນເນາະ ເຮົາຈະມາເບິ່ງວ່າເຮົາມີກຳໄລບໍ່ເນາະ.